ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ກິນເຂົ້າທ່ຽງເນາະ ກິນກ໋ວຍຕຽວພີ່ນ້ອງ ເສັ້ນເລັກໝູ ໃສ່ລູກຊີ້ນໝູຍໍ ແລ້ວກະໝູ. ກິນກ໋ວຍຕຽວນຳກັນເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ພິເສດ 50 40 ອັນນັ້ນທຳມະດາ 40 ອັນນີ້ທຳມະດາເນາະ 40 ບາດ ພິເສດມັນຊິ 50 ພີ່ນ້ອງ. ມາເດີ ມາກິນເຂົ້າທ່ຽງນຳກັນເດີ. ຊື້ມາກິນຢູ່ໂຮງງານ ເຮົາບໍ່ໄດ້ໄປນັ່ງກິນຮ້ານເນາະ ເຮົາກິນແລ້ວເຮົາກໍຊິນອນພັກຜ່ອນພີ່ນ້ອງ ເຂົ້າງານບ່າຍ ພັກຊົ່ວໂມງ ພັກທ່ຽງ. ກິນຢູ່ຮ້ານມັນຊ້າເນາະ ແລ້ວມາກິນຢູ່ພີ້ເຮົາກໍຊິໄດ້ນອນ. ກິນເສັ້ນເລັກ. ພັກກິນເຂົ້າເດີພີ່ນ້ອງ ພັກທ່ຽງຊົ່ວໂມງໜຶ່ງ ເຂົ້າງານບ່າຍ. ກິນແລ້ວເຮົາກໍຊິໄປນອນ. ເທິງເຜັດເທິງຮ້ອນ. ເທິງເຜັດເທິງຮ້ອນ ເຂົ້າເຂົ້າ. ໂຄດໝູ. ລ່າສຸດພີ່ນ້ອງ. ຕະຫຼອດຈະສວຍໆນະ. ຊີ້ນກໍບໍ່ຄ່ອຍກິນ. ອັນນີ້ຫຍັງວະ ໝູຍໍ ໝູຍໍອຸບົນ ແຊບໆ. ລູກຊີ້ນບໍ່ຄ່ອຍມັກ ຮູ້ສຶກບໍ່ເອົາເລີຍ ລືມບອກແມ່ຄ້າ ກໍເລີຍເອົາມາກິນຊະ. ເຜັດເຖິງບໍ່? ອີ່ມແລ້ວພີ່ນ້ອງ ກິນບໍ່ເບິດຊ້ຳ. ຢາກກິນແນວຮ້ອນໆ ແບບວ່າອາກາດມັນຮ້ອນເນາະ ກິນຫຍັງກໍບໍ່ແຊບບໍ່ເນາະ. ຢາກກິນແບບຮ້ອນໆ ມັນຈັ່ງຊິສ່ວງ. ຈົບຄລິບໄວ້ພຽງເທົ່ານີ້ເດີພີ່ນ້ອງ. ເຂົ້ານອນນະ ເບົາແຮງບໍ່ໄດ້ ຢ້ານເຂົາຈະມາ ເຂົ້ານອນມ່ວນຂາ. ຈົບຄລິບພຽງເທົ່ານີ້ເນາະ ບາຍບາຍ.